າຍດີ. ບັງລະ 10,000 ເນາະ ສີ່ບັງ 40 ເພິ່ນກໍວ່າສີ່ບັງ 50 ລະຕໍ່ເພິ່ນ ເພິ່ນຫາມມາແຕ່ພຸ້ນໃດ ເມືອງຈອມເພັດພຸ້ນໃດເນາະ. ກໍນັບຖືເພິ່ນເດ້ເນາະ ເພິ່ນຫາມມາແຕ່ຂ້າມທ່າເຮືອບັກມາເນາະ ຍ່າງມານາຫຼວງ ນີ້ກໍຫຼາຍຫຼັກເລີຍ ສອງຫຼັກພຸ້ນບໍ. ຄືເຫັນຍັງນ້ອຍເນາະ. ປ້າ ຍັງນ້ອຍນີ້ ມາເຮັດແລ້ວກໍນັ່ງເຝົ້າອັນອ້ອມເຕົາໄຟເນາະ ຊ່ວງຍາມໜາວແຫຼະ ເພິ່ນມັກເຮັດອ້ອມເຕົາໄຟ ແລ້ວກໍສຸກ ແລ້ວກໍອອກມາກິນຮ້ອນໆ ໂອ້ຍ ແຊບ. ເພິ່ນກໍໃສ່ອັນນີ້ຫຼາຍແທ້ວ່າເນາະນີ້. ຢ້ານມັນປູດບໍ? ສີ່ບັງ ກິນນຳກັນເດີ. ຍັງນ້ອຍຍາດກັນກິນທາງນີ້ ໄດ້ຍິນເພິ່ນວ່າທາງນີ້ມັນມີອັນນ້ຳກະທິ ນ້ຳກະທິປູດຂຶ້ນມານີ້ເນາະ ກໍແຊບ. ກໍຫອມເລີຍເນາະ. ແຊບ. ເຂົ້າມາເລີຍ ເພິ່ນເອົາເຂົ້າມາເຖາະ. ນຳກັນເດີ. ຝົນນີ້ຄືບໍ່ຕົກແລ້ວເນາະ ດີແລ້ວເນາະ ບໍ່ຕົກ ຕົກແລ້ວຕົກໃສ່ເຂົ້າໄຮ່ ເຂົ້າໄຮ່ເຂົ້ານາ. ເຂົ້ານານີ້ ເຂົ້າດໍນີ້ກໍເລີ່ມກ່ຽວແລ້ວເນາະ ເຂົາເຈົ້າດຳແຕ່ຫົວປີ. ແຊບ. ເລີຍ. ແຊບ. ຈົນເຮົາບໍ່ໄດ້ກິນເຂົ້າຫຼາມ. ແຊບເດີ.